ເຈົ້າໄປທ່ຽວປະເທດໄທ ບ່ອນໃດທີ່ເຈົ້າໄປແລ້ວເຈົ້າປະທັບໃຈ ແລ້ວເຈົ້າ ທຸກບ່ອນເລີຍ ຢາກໄປອີກ ຢາກໄປເຫັນອີກ? ແຖວວັດ. ວັດບໍ່? ໂດຍ. ໂອ້ ຢາກໄປໄຫວ້ອີກ. ນ້ອງຂໍພອນອີ່ສັງ ໄປວັດ? ຫຼາຍແລ້ວ. ຫຼາຍບໍ່? ໂອ້ ມັນຢາກມືດໆໜ້ອຍໜຶ່ງເນາະ. ໄປດອກ. ບໍ່ໄດ້ກໍໄດ້ ໄດ້ແລ້ວ ຊັ້ນນີ້ກໍໄດ້. ປ່ຽນບັນຍາກາດພີ່ນ້ອງເອີຍ. ສຳລັບ EP ກ່ອນຢູ່ນອກພຸ້ນເນາະ ໂອ້ ບັນຍາກາດດີໆ ພີ່ນ້ອງພຸ້ນ. ມື້ນີ້ ແຈ່ມໃສເນາະມື້ນີ້ເນາະ. ເທວດາຮູ້ວ່າອ້າຍມາມື້ນີ້. ແນວນັ້ນບໍ່? ເທວດາຮູ້ເນາະ ເທວດາຮູ້ວ່າຊັ້ນ ວ່າອ້າຍຊິມາ ກໍເລີຍວ່າໃຫ້ມັນແດດເນາະມື້ນີ້ເນາະ. ໂດຍ. ມື້ນີ້ທິດາຢູ່ກັບແກ້ວຕາເນາະ. ໂດຍ. ແກ້ວຕາເປັນໄຂ້ ປ່ຽນກັນກັບວາດສະໜາ. ໂດຍ. ວາດສະໜາລະໄປສວນມັນບໍ່? ໄປເຮັດມັນກັບນ້າສາວແລ້ວ. ໂອ້ ໄປເຮັດສວນມັນກັບນ້າສາວ ຢູ່ແຕ່ສອງຄົນ. ມີ FC ຝາກຖາມມາວ່າ ເປັນແນວໃດ ຢາກໃຫ້ສາມສາວເນາະ ເລົ່າປະສົບການໄປທ່ຽວປະເທດໄທ ປະທັບໃຈແນວໃດແດ່ ມີຄວາມສຸກແນວໃດແດ່? ຄວາມສຸກຫຼາຍຢ່າງ. ຫຼາຍຢ່າງບໍ່? ໂດຍ. ເອົາເລົ່າເບິ່ງ ບອກເບິ່ງ. ເຫັນວ່າປະເທດເຂົາພັດທະນາແຮງ ໄດ້ທັງຕຶກໃຫຍ່ໆ ມີຕຶກສູງໆ ຕຶກສູງ. ເອົາ ແລ້ວກໍທາງນີ້ແຈ້ງ ເສັ້ນທາງ ທາງນີ້ແຈ້ງ. ເອົາ ແກ້ວຕາມາພີ້. ເສັ້ນທາງກໍງາມ. ເສັ້ນທາງກໍງາມເນາະ. ເສັ້ນທາງຫຼາຍຊັ້ນເລີຍ. ຫຼາຍສາຍເນາະ. ໂດຍ. ແລ້ວກໍອາຫານກິນ ອາຫານການກິນກໍແຊບ. ອາຫານການກິນກໍແຊບ. ເວົ້າເລີຍ ເວົ້າ ຄິດແນວໃດເວົ້າໂລດ. ໂຕທີ່ເຈົ້າໄປແລ້ວເຈົ້າເຈີ ແລ້ວເຈົ້າປະທັບໃຈອີ່ສັງແດ່ໄປປະເທດໄທ? ທາງຄົນກໍເຈີຄົນກໍມີແຕ່ຄົນໃຈດີ. ວ່າ ໂດຍ ມີແຕ່ຖ້າເຈີເຂົາກໍ ຖ້າເຂົາ ທັກທາຍ ທັກທາຍວ່າ ສະຫວັດດີຄ່ະ. ມ່ວນບໍ່? ສຽງຫວານແຮງ ສຽງຫວານແຮງ. ມ່ວນບໍ່ ເວລາເຂົາເຈົ້າເວົ້າ? ມ່ວນ ສຽງຫວານເນາະ. ໂດຍ. ບໍ່ຕ້ອງຕື່ມນ້ຳຕານ. ຈົນເມືອປະເທດລາວຍັງເວົ້າພາສາໄທເລີຍ. ມາລາວແລ້ວຍັງເວົ້າໄທຢູ່ບໍ່? ໂດຍ. ສະຫວັດດີຄ່ະຢູ່ເນາະ. ໂດຍ. ລືມຕົວ. ຈ້າ ລືມເນາະ. ໂດຍ. ກໍມ່ວນແຮງ. ມ່ວນແມ່ນບໍ່? ຕິດໃຈເລີຍພາສາໄທ. ເຈົ້າໄປທ່ຽວປະເທດໄທ ບ່ອນໃດທີ່ເຈົ້າໄປແລ້ວເຈົ້າປະທັບໃຈ ແລ້ວເຈົ້າ ທຸກບ່ອນເລີຍ ຢາກໄປອີກ ຢາກໄປເຫັນອີກ? ແຖວວັດ. ວັດບໍ່? ໂດຍ. ໂອ້ ຢາກໄປໄຫວ້ອີກ ຢາກໄດ້ບຸນເຍອະໆ. ຢາກໄດ້ບຸນຫຼາຍໆເນາະ. ໂດຍ. ພູທັບເບີກ. ພູທັບເບີກບໍ່ ແລະ ໜາວ. ແຕ່ວ່າມ່ວນເນາະ. ມ່ວນບໍ່? ໜາວກໍໜາວ ແຕ່ມ່ວນ. ແຕ່ວ່າປະທັບໃຈຢູ່ບ່ອນໄປວັດເນາະ. ໂດຍ. ບ່ອນໄປວັດ ຢາກໄດ້ບຸນ ໄດ້ໄປວັດແຕ່ລະແຫ່ງ ໄດ້ໄປຂໍພອນແມ່ນບໍ່? ໂດຍ. ນ້ອງຂໍພອນອີ່ສັງ ໄປວັດ? ຫຼາຍແລ້ວ. ຫຼາຍບໍ່? ຮະ? ໄປແຕ່ລະວັດຂໍພອນອີ່ຫຍັງແດ່? ບໍ່ບອກ ດຽວບໍ່ສັກສິດ. ດຽວບໍ່ສັກສິດບໍ່? ໂດຍ. ຊິເປັນຫຍັງ ບອກກໍເປັນຫຍັງ ເຫັນບໍ່ ຄືໃຜກໍ ວາດສະໜາບໍ່ ເພິ່ນຂໍໃຫ້ໄດ້ເຮືອນກໍຍັງໄດ້ເຮືອນເດ້ ໄປທາດພະນົມ ແມ່ນບໍ່? ຂໍຈາກຫຼວງຕາໄດ້ ຂໍຈາກພະທາດເນາະ ສົມພອນປາກເດ້ເນາະ ກໍມີຄົນອຸປະຖຳຄ້ຳຊູ ຄືນີ້ນີ້ ມີຄົນຮັກຄົນແພງຫຼາຍນີ້ ມີແຕ່ຄົນຝາກເຄື່ອງຂອງ ນຳແຕ່ສິ່ງດີໆມາໃຫ້ນ້ອງໆເນາະ. ໂດຍ. ຄັນວ່າໄປຫາເງິນຫາຄຳນີ້ ເພື່ອຊິມາຊື້ຕູ້ຊື້ ບໍ່ໄດ້ ເຂົ້າຂອງເຄື່ອງໃຊ້ຢູ່ໃນເຮືອນນີ້ກໍ ໂອ້ຍ ຍາກລະພີ່ນ້ອງເອີຍ ເພື່ອຊິໄດ້ສ່ຳນີ້ເນາະ ເພື່ອຊິໄດ້ຊິ້ນໜຶ່ງອັນໜຶ່ງ ໄປເປັນສອງສາມປີກໍເທື່ອໄດ້ຈັກໄດ້ຈັກບໍ່. ເຫັນບໍ່? ໂອ້ ມີໂຕະເຕົາລີດ ໄດ້ລີດຢູ່ບໍ່ເຄື່ອງນະ? ລີດ. ບໍ່ໄດ້ໄໝ້ບໍ່? ບໍ່ໄໝ້. ບໍ່ໄໝ້ເນາະ. ໂດຍ. ເຄີຍລີດຢູ່ເນາະ? ເຄີຍ. ເຫັນເຂົາລີດ ເບິ່ງໃນໂທລະສັບວ່າເຂົາລີດຈັ່ງໃດ. ໄປແບບນີ້ ອີຫຍັງ? ແຕ່ຂ້ອຍລີດອັນໜຶ່ງ ອັນໜຶ່ງຄືນໄໝ້. ໄໝ້ ແມ່ນຈຸ່ມໄວ້ດົນບໍ່ຈັກ. ໄປຈັກກະ ຕ້ອງໄປດົນ ຕາກັດລຸມ ຈັກຕາ ເສື້ອກິລາໄໝ້ ເສື້ອກິລາໄໝ້ເລີຍ. ໃຜຊິໄປລີດເສື້ອກິລາ? ບໍ່ແມ່ນເສື້ອກິລາຕົວະ ບໍ່ແມ່ນກິລາເດ້ ແບບກິລາ ບໍ່ແມ່ນກິລາ ໄໝ້. ຊຸດແບບຄືສິ້ນນີ້ ສິ້ນທີ່ເຈົ້າຕ່ຳນີ້ ສາມາດລີດໄດ້ໂຕນີ້ເນາະ. ໂຕໃດເສື້ອມັນຍັບໆ ແລ້ວເຮົາລີດໄດ້. ເສື້ອຂົນໆ ແນວນີ້ຊິບໍ່ລີດກໍໄດ້. ອັນນີ້ມັນເປັນສະໄຕແບບຂອງມັນແບບນີ້ຢູ່ແລ້ວ. ບໍ່ແມ່ນໄດ້ຊິໄປລີດອັນນີ້ກໍໄດ້ ມັນງາມຢູ່ແລ້ວເດ້. ນີ້ຫວາ? ມັນງາມຢູ່ແລ້ວເນາະ. ເສື້ອລີ ເນາະ. ອ້າວ ເສື້ອມືສອງ ນີ້ແຫຼະພີ່ນ້ອງເນາະ ເພິ່ນວ່າປະທັບໃຈໄປວັດ. ແກ້ວຕາເດ້ ປະທັບໃຈຫຍັງ? ປະທັບໃຈຫຼາຍ ທຸກສິ່ງ ທຸກ ທຸກບ່ອນທີ່ໄປເລີຍ. ທຸກບ່ອນທີ່ໄປບໍ່? ໂດຍ. ປະທັບໃຈຢູ່ວັດ ຢູ່ຮ້ານອາຫານ ຮ້ານອາຫານ. ໂດຍ ໄດ້ກິນຂອງແຊບໆ ລຸງຕາພາ ຖ້າຢູ່ບໍ່ ລົງບ່ອນໃດກໍລຸງຕາຊື້ຕະຫຼອດ. ບ່ອນທະເລມ່ວນແຮງ. ທ່ຽວທະເລນີ້ມ່ວນບໍ່? ມ່ວນ. ນ້ຳເຄັມ. ນ້ຳເຄັມເນາະ. ຖືກກະຖືກດື່ມນ້ຳໜຶ່ງອຶກ. FC ຖາມວ່າຫວານບໍ່? ເຄັມຂະໜາດ. ເຄັມກວ່າເກືອເລີຍ. ເຄັມບໍ່? ໂດຍ. ອາຫານນ້ຳທະເລຄັ້ງແລກ ຂະໜາດ ແຕ່ເຈົ້ານີ້ຖືວ່າຄຸ້ມຄ່າແລ້ວ ໄປໄດ້ອາບນ້ຳ ໄດ້ຫຼິ້ນນ້ຳທະເລ. ໂດຍ. ອ້າຍບໍ່ຄຸ້ມປານໃດ ເພາະວ່າອ້າຍບໍ່ໄດ້ອາບນຳເຂົາເຈົ້າເດ້ເນາະ. ອ້າຍກໍຢາກອາບຄືກັນເນາະ ແຕ່ວ່າຄາຖ່າຍຄລິບ ຄາເອົາລູກແດ່ເນາະ ຫຼາຍຢ່າງ ກໍເລີຍບໍ່ໄດ້ລົງອາບ ແລ້ວກໍເຄື່ອງກໍບໍ່ໄດ້ເອົາໄປແດ່ເນາະ ມີແຕ່ເອົາເທົ້າລົງຈຸ່ມຊື່ໆເນາະ ຈຸ່ມສຳຜັດນ້ຳທະເລນະ. ກໍຍາມ ທິດາ ເບິ່ງຢູ່ຄລິບທິດາ ເຄີຍວ່າເຄັມ ລະວ່າຈັບແບບນີ້ ບໍ່? ເຄັມຂະໜາດລະວ່າ ເຄັມຂະໜາດເນາະ. ອັນນັ້ນຄືຄວາມປະທັບໃຈເນາະ. ໂດຍ ໄປທ່ຽວປະເທດໄທ ໄດ້ຫຼາຍຢ່າງ ໄດ້ຫຼາຍຢ່າງ. ມາໄດ້ລົມໄດ້ເວົ້າປານພໍ່ເຖົ້າແມ່ເຖົ້າ ປານພໍ່ປານແມ່ຟັງຢູ່ບໍ່? ພໍ່ເຖົ້າວ່າບໍ່ຊ່ວງເລີຍ. ຮະ? ເມົາຕະຫຼອດ ເມົາຕະຫຼອດ. ດຽວນີ້ຫາໄດ? ໂອ້ ຕັ້ງແຕ່ລຸງຕາເມືອຈ່າຍເຄື່ອງຫັ້ນ ເມົາຕະຫຼອດເລີຍ. ຈົນວ່າບໍ່ໄດ້ ລາວຂໍໂມງ ຂໍໃຫ້ຊັບຊື້ໂມງ ແຕ່ບໍ່ມີເງິນຄືກັນ. ລາວວ່າ ຕອນໃຊ້ຂ້ອຍໃຫ້ໄປຊື້ດິນໄດ້ ແຕ່ວ່າຂ້ອຍຢາກໄດ້ໂມງບໍ່ໄດ້. ຢາກໄດ້ໂມງອີກ? ໂດຍ. ຢາກໄດ້ໂມງໄປເບິ່ງເວລາບໍ? ຢ່າເນາະ ຖືວ່າເຮົາກໍເຮັດສ່ຳເຮົາເຮັດໄດ້ ເບິ່ງສ່ຳເຮົາເບິ່ງໄດ້. ໂດຍ. ເນາະ. ແຕ່ພໍ່ສະດິນວ່າຊິເຮັດມັນ ຊື້ໂມງໃຫ້ພໍ່ເຖົ້າ. ແຕ່ມັນກໍ ເງິນມັນກໍ ໂອ້ຍ ຕົກ ພໍ່ເຖົ້າຫັ້ນວ່າສະໂຮງ ຢ່າລາວດອກ ລາວອວດ ໃຫ້ອາຊາມຊາຊື້ໂມງໃຫ້ ຊິອວດວ່າຄົນບ້ານ. ເອົາ ອັນນັ້ນຄືຄວາມສຸກຂອງເພິ່ນ ຢ່າເພິ່ນ ປ່ອຍເພິ່ນໄປ ເຮົາບໍ່ເວົ້າແລ້ວກໍຢ່າເນາະ ເຮົາກໍບອກຢູ່ຫ່າງໆຢ່າງຫ່ວງໆ. ແຕ່ກ່ອນນີ້ວ່າ ເຮົາກໍຮັກກໍແພງເພິ່ນນັ້ນແຫຼະ ດຽວນີ້ກໍຮັກກໍແພງ ແຕ່ວ່າ ແຕ່ວ່າຫ້າມໃຫ້ ບໍ່ໃຫ້ກິນເຫຼົ້າ. ຫ້າມບໍ່ໄດ້ ຍັງແພງ ບໍ່ໃຫ້ກິນເຫຼົ້າ. ແຕ່ເສຍສຸຂະພາບ ພໍ່ເຖົ້າວ່າບໍ່ ພໍ່ເຖົ້າວ່າຖ້າຕາຍແລ້ວກໍບໍ່ໄດ້ກິນ ກໍເລີຍກິນເນາະ. ໂດຍ ກິນຕອນມີຊີວິດ. ໂອ້ ແນວນັ້ນ ຕອນມີຊີວິດ. ບໍ່ໄດ້ອາລະວາດແມ່ເຖົ້າຢູ່ບໍ່? ຈົນວ່າກູຊິນວ່າຊິຊື້ຢາສະຫຼົບ. ລູກຊາຍຊິໃສ່ຢາສະຫຼົບບໍ່? ມື້ວານ ມື້ຊືນບໍ່? ມື້ຊືນ ໄປເອົາຢາຕົວພີ່ມະລິຊື້ໃຫ້ແກ້ວຕາກັບວາສະໜາ ເມົາລົດຫັ້ນແຫຼະ ຊິໃຫ້ຢາພໍ່ເຖົ້າກິນແລ້ວນອນ ແລ້ວສຸດທ້າຍໃຫ້ພໍ່ເຖົ້າກິນແລ້ວບໍ່ນອນເລີຍ ແຮງ ແຮງ 12 ໂມງ ແຮງ 12 ໂມງ. ໂດຍ ເວົ້າຕະຫຼອດ ໂປກປາກ ໂວກວາກ ໂວກວາກຕະຫຼອດເນາະ. ໂດຍ ພໍ່ສະລິນວ່າຊິຊື້ ມື້ວານນີ້ກໍແມ່ເຖົ້າກໍໄປນອນຢູ່ເຮືອນອາເພັດ. ໂອ້ ເວົ້າຕະຫຼອດ ເລີຍບໍ່ຢູ່ ມີແຕ່ເພິ່ນນັ້ນແຫຼະຢູ່ຜູ້ດຽວ. ຖ້າແມ່ເຖົ້າວ່າ ມັນຢູ່ບ່ອນນີ້ ລາວມາໄວໆ ມາຕະຫຼອດບັດນີ້. ຕອນເຊົ້າກໍມາ ຕອນແລງກໍມາ ຢ້ານວ່າຜູ້ບ່າວຫາແມ່ເຖົ້າ ລາວຫຶງ. ລາວຫຶງແມ່ເຖົ້າອີກ. ໂດຍ. ເມົາແລ້ວຫຶງແມ່ເຖົ້າອີກ. ໂດຍ. ໂອ້ ຢ້ານອັນແມ່ເຖົ້າມີຜູ້ບ່າວ. ໂດຍ. ໂອ້ ໜັກແມ່ເຖົ້າກ່ອນ. ບໍ່ຕິແຫຼະ ແມ່ເຖົ້າງາມເນາະ ເຫັນໄໝ? ເຫັນນະ ເຫັນແມ່ເຖົ້າ ແມ່ເຖົ້າຢູ່ນີ້ນະ ເຫັນນະ ຕອນນັ້ນແມ່ເຖົ້າຍັງເປັນສາວ ມີແຟນ ແຟນເກົ່າ ເຫັນນະ ແມ່ເຖົ້າລົມກັບແຟນເກົ່າໂຕ ເຈີກັນນະ ຍິ້ມເດີ ບໍ່ໄດ້ ຕອນລາວເມົາເດ້. ລາວອາລະວາດລົດແມ່ເຖົ້າ. ບໍ່ ໂອ້ ແຟນເກົ່າແມ່ເຖົ້າຢູ່ທາງໃດ? ແຟນເກົ່າແມ່ເຖົ້າ ຢູ່ໃກ້ໆເຮືອນ. ຢູ່ໃກ້ໆເຮືອນໂລດ. ຜູ້ໃດອີກແຟນເກົ່າແມ່ເຖົ້າ? ບໍ່ ທິດາ ຕາຍແລ້ວ. ຍັງບໍ່? ຢູ່ເຮືອນນັ້ນແຫຼະ. ໂດຍ. ແມ່ນຜູ້ໃດແຟນເກົ່າແມ່ເຖົ້າ? ກໍບໍ່ຮູ້ຄືກັນ ໄປຖາມແລ້ວແມ່ເຖົ້າບໍ່ຕອບ. ແມ່ເຖົ້າບໍ່ບອກ. ຖາມແມ່ເຖົ້າກັບພໍ່ເຖົ້າ ພໍ່ເຖົ້າວ່າບໍ່ບອກ ມີແຕ່ຫຶງ. ທິດາຄືຊິຮູ້ແລ້ວ ທິດາເນາະ. ໃກ້ໆນີ້ ໃກ້ໆນັ້ນແຫຼະເນາະ ທິດາເນາະ. ເລື່ອງຂອງເຂົາ ເລື່ອງຂອງເຂົາເນາະ. ໂດຍ. ເຮັດແນວໃດຊະ ອະດີດກໍຄືອະດີດເນາະ. ໂດຍ. ຊິມາ ຕັ້ງແຕ່ເປັນສາວກໍເຄີຍຜ່ານ ແຕ່ວ່າແບບນັ້ນ ແບບທຸກຄົນເຄີຍຜ່ານແຟນເກົ່າແຟນໃໝ່ ແຕ່ເອົາແລ້ວກໍຍັງໄປແຄອີກ ເນາະ. ແບບນັ້ນ ພໍ່ເຖົ້າ ພໍ່ເຖົ້າ ຖ້າເຫັນນະ ແມ່ເຖົ້າອາລົມ ເຫັນນະ ຜູ້ບ່າວ ແມ່ນຄົນເຖົ້າໆ ສ່ຳແມ່ເຖົ້າເດ້. ແຟນເກົ່າກໍຖ້າເອົາຜົວເອົາເມຍ ເອົາເມຍແລ້ວກໍເຮັດເປັນເພື່ອນອີກ ເປັນຮູ້ຈັກອີກ. ເປັນໝູ່ເປັນຄູ່ກັນເນາະ. ໂດຍ ຮັກແພງກັນເນາະ. ໂດຍ ບໍ່ກ່ຽວແລ້ວ. ໂຕໃດທີ່ມັນເປັນທຸກຕັດອອກເນາະ. ໂດຍ ເອົາແຕ່ໂຕມັນດີໄວ້. ໂອ້ ເວົ້າດີເວີຍ ພູດດີມາກເລີຍທິດາເນີ້ຍ. ເນາະ ອັນນີ້ຄືຄວາມຮູ້ສຶກຈາກລູກໆຫຼານໆ ກໍບໍ່ເປັນຫຍັງ ເຮົາເວົ້າປັນກັນຢູ່ສູ່ກັນຟັງຊື່ໆ ອັນນີ້ບໍ່ໄດ້ມີອີ່ສັງດອກພີ່ນ້ອງເນາະ. ມີແຕ່ລະບາຍໃຫ້ FC ຟັງ ຢ່າໄປເຮັດແບບນັ້ນກັບເມຍອີກ. ຖ້າເມົາແລ້ວນອນ. ຖ້າເມົາແລ້ວນອນເນາະ. ໂດຍ ບໍ່ແມ່ນຊິໄປຫາຜູ້ສາວເລັກຜູ້ສາວນ້ອຍບໍ່ໄດ້ເດ້ເນາະ. ໂດຍ ຫ້າມນອກໃຈລູກໃຈເມຍ. ມີແຕ່ເປັນແຕ່ຜູ້ເຖົ້າຜູ້ດຽວກໍພໍ FC ຢ່າເປັນເດີ. ພໍ່ເຖົ້າລາວເປັນນຳກັນເລີຍ. ພໍ່ເຖົ້າເປັນແລ້ວກໍເທີນໃຫ້ເປັນ ໃຫ້ເປັນຜູ້ດຽວ. ກໍດີ ກໍດີ ແຕ່ວ່າທຸກມື້ນີ້ສາມສາວກໍມີເຮືອນຢູ່ເປັນຂອງຕົວເອງແລ້ວເນາະ. ໂດຍ ບໍ່ໄດ້ລຳບາກໃຈ ບໍ່ໄດ້ລຳບາກໃຈເນາະ. ໂດຍ ແລ້ວກໍບໍ່ໄດ້ລຳບາກກາຍ. ລຳບາກໃຈອີກຕົວແມ່ເຖົ້າອີກ. ມີແຕ່ຕົວແມ່ເຖົ້າເນາະ. ໂດຍ ກໍເອົາແມ່ເຖົ້າມາຢູ່ພີ້. ຜູ້ເຖົ້າຊິມາພີ້ອີກ. ມານຳແລ້ວກໍເອົາເມືອ ເອົາເມືອກໍໄປເອົາມາ. ເບິ່ງຢູ່ໃນຄລິບທີ່ດາຖ່າຍ. ເກີງຊະ ຕອນເຊົ້າຕອນນາ ຕອນແລງກໍມາຕະຫຼອດ. ມາຈອບແມ່ເຖົ້າໄດ້. ໂດຍ ຈອບແບບບໍ່ວ່າແຕ່ ຖ້າໄປຈອບເບິ່ງໆຊື່ໆໄດ້ນີ້ ລາວເວົ້ານະ. ຈົນວ່າສີແມ່ເຖົ້າເລີຍ ເບິ່ງທິດາຖ່າຍຄລິບຈະລົບແລ້ວ. ເປັນຫຍັງ ສີໜ້າແມ່ເຖົ້າອີກ. ເຈົ້າເຮັດແນວນີ້ບໍ່ໄດ້ເດ້ຕິ ຕ້ອງເມືອຢູ່ນຳຂ້ອຍໄດ້ບໍ່? ເຈົ້າຢູ່ນີ້ເຈົ້າມີຜູ້ບ່າວບໍ່ແຫຼະເນາະ? ຄືວ່າແຫຼະ ມັນ ເຂົາແວ່ຕອນນັ້ນນະ ມີຄົນເຖົ້າໆ ຮູ້ບ້ານໃດ ບ້ານນີ້ ເຂົາແວ່ກິນນ້ຳບ່ອນນີ້ ແຕ່ແມ່ເຖົ້າຢູ່ນີ້. ນີ້ພໍ່ເຖົ້າ ພໍ່ເຖົ້າຊິມາ ພໍ່ເຖົ້າມາເຫັນເຂົາວ່ານັ່ງ ແມ່ເຖົ້າວ່າລົມນຳເຂົາ. ພໍ່ເຖົ້າເຫິງ. ອ້າວ ເນາະ ມີໝົດແກ້ວຕານີ້ເນາະ ຂໍ້ມູນແໜ້ນເນາະແກ້ວຕາ. ເອົາແບບສະໜຸກຫົວຊະໄປ. ຂໍ້ມູນແໜ້ນພີ່ນ້ອງເນາະ. ຫຼັກຖານເຕັມ. ຫຼັກຖານ ເຕັມ ຈົນວ່າເຫັນວ່າຜູ້ເຖົ້າເຫິງແມ່ເຖົ້າ ຢາກຫົວເນາະ. ຢາກຫົວເນາະ. ໂດຍ ຄັນວ່າເປັນສາວກໍໄຄແນ່ເນາະ. ໂດຍ ເຖົ້າແລ້ວກໍບໍ່ຕິດອກ ເຂົາກໍໄດ້ມັກຂອງເຂົາ. ຄວາມມັກເຮົາບໍ່ຄືກັນ ເຮັດແນວໃດຊະ ໄວໃຜໄວມັນເນາະ. ໄວລຸ້ນກໍແນວໜຶ່ງ ຄວາມຮັກ ດີແຫຼະທີ່ວ່າເຖົ້າແກ່ແລ້ວກໍຍັງຮັກຍັງແພງກັນຢູ່. ຮັກກໍຢູ່ໃນສ່ວນຂອງອັນນັ້ນຊະເນາະ. ຮັກແບບນັ້ນບໍ່ເໝາະ. ບໍ່ເໝາະເນາະ. ບໍ່ຕ້ອງການນະ. ບໍ່ຕ້ອງການ. ຮັກແບບຈົນເກີນໄປ. ມັກລະຫຶງລະຫວງລະເວົ້າໃສ່ເນາະ. ໂດຍ ບໍ່ຕິ. ຖ້າບໍ່ຫຶງກໍເວົ້າ ຖ້າຫຶງກໍບໍ່ ຖ້າຫຶງກໍບໍ່ຕ້ອງໄປກິນເຫຼົ້າ ບໍ່ຕ້ອງດ່າ ສ່ຳນັ້ນພໍ. ເຫັນແມ່ເຖົ້າກິນນະ ກິນຂະໜົມນະ ບໍ່ແບ່ງລາວອະ. ເຫັນແມ່ເຖົ້າກິນຂະໜົມ ເຂົາຄ່ອຍໃຫ້ ລາວວ່າກິນ ແຕ່ວ່າຂ້ອຍ ແມ່ເຖົ້ານະປະຢັດກິນ. ແຕ່ພໍ່ເຖົ້ານະ ຖ້າໃຫ້ບາດດຽວກິນເບິດເລີຍ. ແຕ່ເຫັນແມ່ເຖົ້າກິນອີກ ລາວວ່າອີກ ແມ່ເຖົ້າກິນຄົນດຽວ ປະຫວັດບໍ່ດີ. ກິນຄົນດຽວກໍປະຫວັດບໍ່ດີແລ້ວ. ໂດຍ. ໂອ້ ແນວນັ້ນນີ້ ເພິ່ນໄປກິນບາດດຽວເນາະ. ໂດຍ. ແມ່ເຖົ້າບໍ່ປະຢັດກິນ. ກິນຫຼາຍຄືວາສະໜາ. ວ່າ ງອມໆງອມໆເນາະ. ໝູ່ກິນປະຢັດວ່າ ເພິ່ນລະບຸ້ມໆໆ ກິນເບິດແລ້ວກໍຂໍອີກນຳໝູ່. ຫຼານພໍ່ເຖົ້າເນາະ. ຖ່າຍຮູບຄືພໍ່ເຖົ້າ. ເວົ້າຄືພໍ່ເຖົ້າບໍ່ຍອມໃຜ. ບໍ່ ວາສະໜາຄືໄດ້ພໍ່ເຖົ້າ. ຄືເລີຍບໍ່? ໂດຍ ເວົ້າກໍບໍ່ຍອມໃຜ. ຈົນວ່າເວົ້າຊະນະເຂົາຜູ້ດຽວ. ລາວຖຽງກັບຄົນໃນບ້ານນີ້ ລາວຊະນະເບິດ. ວາສະໜາ ມີເຫດຜົນກໍເຮັດໃຫ້ເປັນເຫດຜົນ. ເວົ້າເກັ່ງເນາະ ຄັນຊິວ່າແລ້ວກໍໄດ້. ໂດຍ. ຖຽງເກັ່ງ ເວົ້າເກັ່ງ. ເບິ່ງເຂົາຖຽງນຳເພິ່ນເນາະ. ເຂົາເຈົ້າສູ້ລາວຢູ່ບໍ່? ບໍ່. ຕ້ອງຊະນະເພິ່ນຜູ້ດຽວ. ພໍ່ເຖົ້າຕົວຄືກັນ ຕ້ອງຊະນະ. ເຮົາເວົ້ານະ ບໍ່ທັນລາວ. ຫຼາຍລິດເນາະ. ໂດຍ. ໄປບໍ່ທັນ ຄວາມໝາຍຄືເອົາຕົວລອດໄດ້ເນາະ. ໂດຍ. ແກ້ໄປຕະຫຼອດເລີຍ. ໂດຍ. ແກ້ແນວນັ້ນນີ້ ແກ້ແນວນັ້ນ ແກ້ແນວນີ້ເນາະ ແກ້ໄປຕະຫຼອດ. ແຕ່ເຈົ້າສອງຄົນຖຽງກັບລາວກໍບໍ່ສູ້ລາວແມ່ນບໍ່? ບໍ່ສູ້. ເບິ່ງ ທັງເວົ້າ ທັງປາກ ທັງງາ ທັງປາກ ທັງມື ແບບນີ້ ແບບນີ້. ໄອ້ແນວນັ້ນ ແນວນັ້ນ ເລີຍບໍ່ສູ້ເນາະ. ແລ້ວວ່າລາວເຮັດໂຕເຂົາແບບນີ້ ແບບນີ້ ແຕ່ພາກເວົ້າມືແບບນີ້ ແບບນີ້ ແບບນີ້. ຖ້າບໍ່ສະບາຍນີ້ຍອມແພ້ແລ້ວ ມັກຮ້ອງໄຫ້. ອ່ອນແອ. ໂອ້ ຄັນຕອນນັ້ນລະແມ່ນເຮົາຊະນະແລ້ວເນາະ ຕອນນັ້ນເນາະ. ຖ້າຕອນບໍ່ສະບາຍນີ້ຂໍຫຍັງໃຫ້ ວາສະໜາ. ແລ້ວລາວໃຫ້ ເຮົາບໍ່ໄດ້ຂໍກໍລາວໃຫ້ເຮົາກິນ. ຖ້າບໍ່ສະບາຍ ຖ້າ ເພິ່ນກິນບໍ່ໄດ້ເລີຍເດ້ເນາະ. ໂດຍ. ຖ້າຫາຍແລ້ວ ຖ້າຫາຍແລ້ວ ລາວບໍ່ໃຫ້ດອກ. ໂອ້ ຖ້າຂໍຫຍັງກໍບໍ່ໃຫ້. ຖ້າບໍ່ສະບາຍນີ້ຂໍນີ້ ເບິ່ງຂະໜົມແມ່ເລັກຊື້ໃຫ້ລາວນະ ລາວໃຫ້ພວກຂ້ອຍກິນ. ແມ່ນ. ຂ້ອຍຈົນວ່າ ໂອ້ ຄືດີ ຄືໃຈດີແທ້ຕອນບໍ່ສະບາຍ ຫົວລະ. ອັນຕອນສະບາຍດີລະ ຢ້ານບໍ່ອີ່ມເດ້ເນາະ. ໂດຍ. ກິນຜູ້ດຽວກ່ອນ. ແຕ່ກະຍັງບໍ່ໃຫຍ່ທ້ອງນະ ກິນສ່ຳໃດກໍບໍ່ໃຫຍ່ທ້ອງ. ຍັງຄືເກົ່າເນາະ. ໃສ່ສາແອວຕະຫຼອດ. ເຂັມຂັດກັບສາແອວເດ້. ເຂັມຂັດກັບສາແອວຮັດໄວ້ຕະຫຼອດເນາະ. ໂດຍ. ໄປໄດ້ສົ່ງເພິ່ນໂຕນັ້ນນະ ເພິ່ນເອົາຢາງມັດນະ ຍັງມັດຄືເກົ່າບໍ່? ມັດຄືເກົ່າ ຄືເກົ່າຫັ້ນແຫຼະ ສົ່ງໂຕໃດກໍມັດຄືເກົ່າ. ມີແຕ່ເອົາເຂັມຂັດຕະຫຼອດ. ແອວຍັງນ້ອຍຢູ່ເນາະ. ໂດຍ. ເອົາ ອັນນີ້ເຮົາລົມກັນເວົ້າຫຍອກກັນເດີພີ່ນ້ອງເດີນີ້ເດີ ເວົ້ານົວຫົວມ່ວນກັບນ້ອງກັບນຸ່ງກັບລູກກັບຫຼານນີ້ນະ. ສົ່ງຍັງມັດ ບໍ່? ທິດວາສະໜາແຖວໄທນະ. ມັດໃຫ້ເປັນຈຸກມາເນາະ. ໂດຍ. ບໍ່ໄດ້ຖ່າຍຄລິບນະເນາະ. ໂດຍ. ຄັກອີ່ຫຼີເນາະ. ທຸກໆຊ່ວງເລີຍ. ໝູ່ ສົ່ງນ້ອງ ແຕ່ວ່າ ລາວຢາກໃສ່ ລາວຢາກໄດ້. ໂອ້ ສົ່ງຂອງເປັນຂອງເອື້ອຍ. ໂດຍ. ແຕ່ວ່ານ້ອງຢາກໃສ່. ໂດຍ. ຢາກໄດ້ ຢາກງາມເນາະ. ເອື້ອຍໃຫ້. ເອື້ອຍກໍເລີຍໃຫ້. ໂດຍ. ຄັນໃສ່ບໍ່ພໍກໍວ່າຂໍມັນ ຖ້າບໍ່ພໍດີກໍໃຫ້ຂ້ອຍຄືນ. ບໍ່ຍອມ ຢາກໄດ້. ມັດ ຢາກງາມຄືເອື້ອຍເດ້ເນາະ. ໂດຍ. ສຸດທ້າຍຊິໄດ້. ອ້າວ ນີ້ແຫຼະພີ່ນ້ອງເອີຍ ສາມສາວຢູ່ນຳກັນເນາະ ຈັ່ງໃດກໍໃຫ້ຮັກໃຫ້ແພງກັນ. ອັນນີ້ເວົ້າເລື່ອງຕະຫຼົກໂປກຮາເນາະ. ໂອ້ ອັນນີ້ສາຍແຂນພໍ່ຮັກເອົາໃຫ້ບໍ່? ໂດຍ. ໂອ້ ໃສ່ເບິ່ງດູ ເອົາຍິງໃສ່ມາສອງອັນເລີຍ. ນີ້ພີ່ນ້ອງ ໂອ້ ງາມເດີນີ້ເດີ ພາກັນໃສ່ກໍງາມ. ເປັນຮູບ ມີພະ ພະບໍ່? ໂດຍ. ໂອ້ ຮູບຫຼວງ ຕາ ຫຼວງຕາລວຍ. ຫຼວງຕາລວຍບໍ່? ໂດຍ. ອັນນີ້ສາຍເງິນຂອງແທ້ໄດ໋ນີ້ໄດ໋. ໂດຍ. ລາຄາຢູ່ໄທແມ່ນປະມານ 3000 ບໍ່ 2000 ປາຍ 3000 ບາດພຸ້ນເດ້. ນີ້ໄດ໋ເນາະ. ລາວສັ່ງເຮັດໄດ໋ນີ້. ແມ່ນວ່າສັ່ງຕີເລີຍແມ່ນບໍ່? ໂດຍ. ເຂົາສັ່ງເຮັດ. ຖືວ່າເຈົ້າໂຊກດີທີ່ສຸດແລ້ວພີ່ນ້ອງເອີຍ. ໂດຍ. ຄິດເບິ່ງເນາະ ໂຊກດີແຮງ. ໄປພຸ້ນກໍຍັງມີຄົນຮັກຄົນແພງໃຫ້ທັງອັນນີ້ອີກເນາະ ລາຄາລະດັບ 3000 ກວ່າບາດເນາະ. ນີ້ສາມຄົນ ໂອ້ 9000 ບັດນີ້ເນາະ ແລ້ວກໍໃຫ້ເງິນອີກບັດນີ້ ຜູ້ລະພັນ ຜູ້ລະ 1000 ບາດອີກ ຕົກຢູ່ໝື່ນປາຍເນາະ 6-7 ລ້ານລະ ລະດັບ 7 ລ້ານລະນີ້ນະ. ໂອເຄ ນີ້ຮັກສາດີໆເດີ. ໂດຍ. ໃສ່ຕະຫຼອດ. ໃສ່ຕະຫຼອດບໍ່? ໂດຍ. ມີແຕ່ເຮົາຮັກສາດີໆ. ຂອງຫຼວງຕານະໃສ່ຕະຫຼອດຄືກັນ ແຕ່ຕອນນີ້ປົດອອກ. ຂອງຫຼວງຕາກໍຮັກສາໄວ້ດີໆ. ເອົາໄວ້ແລ້ວ ເຮັດວຽກ ເຮັດວຽກປົດອອກ ຢ້ານແຕກ. ຢ້ານມັນແຕກ ຢ້ານມັນເຫ່ຍແຫຼະເນາະ. ໂດຍ. ເອົາໄວ້ຢູ່ເຮືອນ ໄວ້ໃສ່ ຢ້ານໃສ່ ໃສ່ປະຕູໃສ່ຫຍັງລັອກໄວ້ ໃນເຄື່ອງຕູ້ມີຫຍັງເຮົາກໍມີຄົບໝົດແລ້ວ. ໂດຍ. ເອົາໄວ້ຈັດວາງເປັນລະບຽບ ແຕ່ເທົ່າທີ່ອ້າຍເບິ່ງນະກໍໂອເຄໝົດແລ້ວເນາະ ຄົບໝົດທຸກຢ່າງແລ້ວພີ່ນ້ອງເອີຍເນາະ ຄົບຊຸດໝົດແລ້ວບັດນີ້ເຮືອນຊານ. ແລ້ວ. ມີໃຜບໍ່ຄິດຢາກສ້າງຄອບຄົວກ່ອນຢູ່ບໍ່ບັດນີ້? ບໍ່ມີເລີຍ ຢາກຢູ່ນີ້ຕະຫຼອດເລີຍ. ຖ້າເປັນໄປໄດ້ຊິຫາເງິນຊິຕັ້ງຮ້ານບັດນີ້. ຕັ້ງຮ້ານເປີດ ເຄື່ອງ ຊິຂາຍເຄື່ອງ ຂາຍເຄື່ອງເນາະ. ໂດຍ. ຄືເປົ້າໝາຍເຮົາລົມເຮົາເວົ້າກັນນະເນາະ. ໂດຍ. ເກັບຫ້າເກັບສິບພີ່ນ້ອງເອີຍ ຄ່ອຍເຮັດຄ່ອຍຫາໄປ ເຄື່ອງຂອງອຸປະກອນເຮົາມີຄົບໝົດແລ້ວເດ້ເນາະ ມີແຕ່ຂາຍຕຳຂາຍຫຍັງເນາະ ຊື້ຄົກຊື້ຫຍັງມາ ຄົກໃຫຍ່ໆ ສາດໜ້າກໍໄດ້ ສາດໃຫຍ່ໆ ຮະ ສາດນີ້ກໍຂໍຢູ່ເດີ ຜົວສາດໜ້າກໍໄດ້ ສາດນີ້ຊິຫາເງິນ ສາດນີ້ຊິຫາເງິນເນາະ. ໂດຍ. ສາດນີ້ມີຄວາມສຸກແລ້ວບໍ່? ໂດຍ. ມີຄວາມສຸກແລ້ວ ມີຄວາມສຸກແຮງ. ເວົ້າ ເລົ່າເບິ່ງດູ ມາແຕ່ ຫຼັງຈາກກັບມາແຕ່ໄທນະ ໄດ້ຍິນຂ່າວວ່າມີຄົນສ້າງຄອບສ້າງຄົວບໍ່? ໂດຍ. ຮະ ຈົນຕົກໃຈ ວ່າ ຈົນຕົກໃຈເລີຍ. ເນາະ ຈົນຕົກໃຈສອງນ້ອງເພິ່ນ ເປັນຈັ່ງໃດຄືວ່າຕົກໃຈ? ແກ້ວຕາ ແກ້ວຕາຕອນເຮັດໝັນວ່າ ໂອ້ ອາຍຸສ່ຳທິດານີ້ຢູ່ບ້ານເຮົາໝົດແລ້ວ ເຂົາເອົາຜົວ ມີແຕ່ເຈົ້າຫັ້ນແຫຼະ ຍັງບໍ່ໄດ້ເອົາ ເບິ່ງຈົນຫົວ ອາຍຸສ່ຳນີ້ຍັງ ເຂົາແກ່. ແບບຢາກຈະ ມີວ່າເມຍອ້າຍຮັກອ້າຍແພງຫຼາຍບໍ່ ບໍ່ມີຜົວກໍໄດ້ ມີຄົນຮັກຄົນແພງຫຼາຍເນາະ. ໂດຍ. ມີ FC ຫຼາຍ ຢູ່ແບບນີ້ກໍມີຄວາມສຸກເນາະ. ໂດຍ. ຢາກກິນຫຍັງກໍໄດ້ກິນ ຢາກໄດ້ຫຍັງກໍໄດ້ເນາະ ວ່າໄດ້ຜົວ. ຖ້າໄດ້ຜົວຄືແມ່ເຖົ້າຫັ້ນແຫຼະ ເຮັດວຽກ ເຮັດວຽກໜັກ ຜົວຈົ່ມອີກ. ຄັນອ້າຍວ່າແຕກຕ່າງເລີຍ ບັດຄັນເຈົ້າມີຄອບຄົວນີ້ ອີ່ຕົນແລ້ວບັດນີ້ ອ້າຍນີ້ແຫຼະອີ່ຕົນ ອີ່ຕົນນ້ອງນຸ່ງ ອີ່ຕົນລູກຫຼານ ທຸກແລ້ວເນາະ. ຮູ້ວ່າອ້າຍອີ່ຕົນ ແຕ່ວ່າຜົວເລີຍ ໂອ້ ອີ່ຕົນ ຄືນ້ອງອີ່ຕົນນະແມ່ເຖົ້າ ແຕ່ວ່າເຮັດຫຍັງບໍ່ໄດ້. ນັ້ນແຫຼະ ຖ້າເຈົ້າ ກໍບໍ່ແມ່ນດອກ ວ່າຫ້າມນ້ອງນຸ່ງບໍ່ໃຫ້ເອົາ ຢາກເອົາກໍເອົາ ຢາກສ້າງກໍສ້າງ ອະນາຄົດເບື້ອງໜ້າເວົ້າບໍ່ໄດ້. ຢາກຢູ່ກັບອ້າຍແຫຼະ. ຢາກຢູ່ ຢາກຢູ່ນຳ FC. ຢາກຢູ່ກັບອ້າຍກັບ FC ກັບເອື້ອຍ. ໂດຍ. ຢາກຢູ່ແບບນີ້. ຢາກຢູ່ແບບນີ້. ແຕ່ວ່າຖ້າສົມມຸດວ່າເຮົາຢູ່ແບບນີ້ແລ້ວເຮົາມີຄວາມສຸກເນາະ. ໂດຍ. ແລ້ວກະເຮົາມີແວ່ນແຍງແລ້ວວ່າ ເຮົາເຫັນແລ້ວວ່າ ພໍ່ເຖົ້າເຮົາເປັນແນວໃດ ເຮົາກໍບໍ່ຫຍໍ້ທໍ້ ເຮົາກໍເປີດໃຈໃຫ້ຕົວເອງ ເປີດກວ້າງ. ຍົກຕົວຢ່າງວ່າ ຖ້າວ່າຊິມີຄົນເນາະ ອັນນີ້ຕ້ອງຂໍອະນຸຍາດກ່ອນເດີ ອັນນີ້ເວົ້າເລື່ອງຄວາມຮັກ ກໍເວົ້າເພື່ອອະນາຄົດເນາະ. ເພື່ອອະນາຄົດ. ຕົວໃດມັນດີກໍເອົາ ຕົວໃດມັນບໍ່ດີກໍປະກໍຖິ້ມເນາະ ນ້ອງນຸ່ງເນາະ. ໂດຍ. ເຮົາ ຖ້າສົມມຸດວ່າທຸກມື້ນີ້ເຮົາຢູ່ແລ້ວ ນ້ອງນຸ່ງມີຄວາມສຸກບໍ່? ມີຄວາມສຸກແຮງ. ມີຄວາມສຸກຫຼາຍເນາະ. ໂດຍ ທີ່ໄດ້ FC ທຸກໆຄົນ ແລ້ວກໍອ້າຍ ອ້າຍ ແລ້ວກໍລຸງຕາ. ລຸງຕາ. ຫຼາຍຄົນເນາະ. ໂດຍ. ແມ່ຕາເປັນແມ່ນ້ອງໆ ພໍ່ຕາເປັນພໍ່ນ້ອງໆ FC ທຸກຄົນກໍເປັນຜົວຂອງນ້ອງແລ້ວໝົດ. ລຸງຕາກໍເປັນພໍ່ຂອງນ້ອງອີກ. ຫຼາຍພໍ່ຫຼາຍແມ່ ແລ້ວກໍຫຼາຍຜົວ ສັບຜົວ ແລະ ຄຳຮັກຄຳແພງ. ອັນນີ້ໃນນາມແນວຄວາມຄິດຂອງນ້ອງທິດາເນາະ. ໂດຍ. ຄຳວ່າຜົວ ຄຳວ່ານັ້ນນີ້ຮັກແພງ ແຕ່ທີ່ຈິງເພິ່ນກໍຢາກຊື່ ໃຫ້ຊື່ວ່າແນວນີ້ເນາະ ມັນຈັ່ງມ່ວນຈັ່ງຄັກ. FC ທຸກຄົນທີ່ຮັກທີ່ແພງນ້ອງເນາະ ກວ່າຜົວ. ໂດຍ. ແຕ່ວ່າເຈົ້າຍັງບໍ່ທັນມີຜົວ ເຈົ້າຢ່າເວົ້າວ່າຜົວ. ໂດຍ. ຍັງບໍ່ແມ່ນ. FC ທຸກທ່ານເນາະ FC ທຸກຄົນ ລວມທັງຫຼວງຕາ ລວມເຖິງບ່າວຕຸກ ແລ້ວກໍແມ່ນິຕາເນາະ ທຸກຄົນລ້ວນແລ້ວແຕ່ເປັນບຸກຄົນທີ່ວ່າມີພະຄຸນ ໂດຍ. ຕໍ່ນ້ອງທັງສາມຄົນ. ໂດຍ. ເນາະ ຊ້ຳເປັນພໍ່ ເປັນແມ່ ເປັນປູ່ ເປັນຍ່າ ເປັນປ້າ ເປັນອາວ ເປັນອາ ເປັນລຸງ. ໂດຍ. ເດີ. ໂດຍ. ໃຫ້ເວົ້າຈັ່ງຊີ້ ຢ່າເວົ້າຜົວເນາະ. ຈັກໜ້ອຍຫຼາຍຄົນເນາະ ຈັກຜົວຮ້າງນາງໄມ້ ຢາກມາເປັນຜົວຈະໝົດລະຈັກໜ້ອຍເນາະ. ເຮົາກໍເວົ້າບໍ່ໄດ້. ອ້າວ ທິດາເປີດໃຈແລ້ວ ເຮົາກໍເປັນຜົວຄືກັນ ເຮົາໄປຫາໄດ້ເນາະ ເນາະ. ໃຜກໍຢາກໄດ້ເນາະ ທິດາເນາະ. ໂດຍ. ຈັ່ງໃດເຂົາຫຼັ່ງມາ ຈັກຊິເລືອກໃຜລະບັດນີ້. ບັດເຂົາເຈົ້າຫຼັ່ງມານີ້ ເອົາເນາະ ແຈຫ້ອງ ລັອກຫ້ອງບໍ່ອອກມາເລີຍບໍ່? ໂດຍ. ຫິວເຂົ້າຕາຍ. ເນາະ ເຮົາຕ້ອງເວົ້າໃຫ້ຖືກທຸກຄົນເນາະ ບໍ່ວ່າຈະເປັນ FC ໃຫ້ອ້າຍອະທິບາຍ ນ້ອງອະທິບາຍບໍ່ໄດ້. ນັ້ນແຫຼະ ທຸກຄົນຄືອ້າຍເວົ້າຫັ້ນແຫຼະ ນ້ອງກໍຈື່ຄຳເວົ້າຂອງອ້າຍເນາະ. ໂດຍ. ທຸກຄົນທີ່ຮັກ ທີ່ແພງ ທີ່ເອັນດູເນາະ ຊຸກຍູ້ສົ່ງເສີມ ທາງໃດກໍແລ້ວແຕ່ ບໍ່ວ່າຈະເປັນວັດຖຸສິ່ງຂອງ ຫຼືວ່າຄຳເວົ້າຄຳຈາ ຄຳບອກຄຳສອນ. ໂດຍ. ທຸກຄົນເລີຍ ໂດຍສະເພາະພິເສດກໍຄືຫຼວງຕາເນາະ ແລ້ວກະມີພະອາຈານຫຼາຍໆທ່ານ. ໂດຍ. ເນາະ ພິເສດກໍຄືຫຼວງຕາ ແລ້ວກະຄອບຄົວຂອງອ້າຍຕຸກເນາະ. ໂດຍ. ແລ້ວກະ FC ທຸກທ່ານນັ້ນ ລ້ວນແລ້ວແຕ່ເປັນບຸກຄົນທີ່ວ່າມີພະຄຸນຕໍ່ນ້ອງໆທັງສາມຄົນ ຫຼືວ່າຕໍ່ລູກຫຼານ ມັນຈະເໝາະກວ່າເນາະ ຕໍ່ລູກຫຼານ ຈັ່ງຊີ້ເນາະ ຕໍ່ລູກຫຼານນີ້ທັງສາມຄົນ. ອ້າຍຕຸກກັບຫຼວງຕາເປັນຜູ້ກຳເນີດອະນາຄົດຂອງນ້ອງໆ. ນັ້ນແຫຼະເນາະ. ພໍ່ທີ່ເສຍຊີວິດແລ້ວກຳເນີດຊີວິດ ອັນນີ້ອ້າຍຕຸກກັບຫຼວງຕາກຳເນີດອະນາຄົດ. ນັ້ນແຫຼະເນາະ ອັນນີ້ກໍຄື ມັນ ເຂົາຊິວ່າແລ້ວກໍ ອ້າຍເປັນຄົນເປີດທາງ. ໂດຍ. ຫຼືວ່າເບີກທາງໃຫ້ພວກນ້ອງເຫັນໂລກກວ້າງ. ໂດຍ. ແລ້ວ FC ເນາະ ຫຼວງຕາ ຫຼືວ່າຫຼາຍໆທ່ານກະຊິ ໂດຍເປັນ ຄວາມໝາຍຄືໂດຍຜ່ານອ້າຍເປັນຜູ້ກຳກັບເນາະ ໂດຍຜ່ານອ້າຍເປັນຜູ້ຖ່າຍທອດວິຖີຊີວິດ ແລ້ວທຸກຄົນທຸກທ່ານທີ່ເຂົ້າມາເບິ່ງຂອງນ້ອງນັ້ນ ແລ້ວກະກາຍນັ້ນກໍຄືນ້ອງໆເປັນຜູ້ສ້າງ ຜູ້ປັ້ນ ຜູ້ແຕ່ງເນາະ ກໍຄືຄວາມດີ ຄວາມຊອບ ຄວາມດຸ ຄວາມໝັ່ນເນາະ ນ້ອງໆເປັນຄົນເຮັດ ແລ້ວກໍເຮັດໃຫ້ FC ນັ້ນແໜ້ນແກ່ນ ແລ້ວກໍຮັກແພງສົ່ງເສີມ ນັບຕັ້ງແຕ່ມື້ທຳອິດທີ່ຮູ້ຈັກກັນ ຈົນເລີຍມາປະມານ 2 ກວ່າປີແລ້ວແມ່ນບໍ່? 2-3 ປີແລ້ວເນາະ. 2 ປີ. FC ກໍຍັງໜາແໜ້ນຢູ່. 2 ປີ 3 ປີ. ບໍ່ແມ່ນໜາແໜ້ນຄືເກົ່າເດ້ ໜາແໜ້ນຂຶ້ນຫຼາຍກວ່າເກົ່າເນາະ. ເຂົາເບິ່ງຄລິບວິດີໂອຂະເຈົ້ານີ້ບໍ່ມີເບື່ອເລີຍ ຢາກເບິ່ງຕະຫຼອດ ເບິ່ງທຸກມື້ກໍໄດ້ເນາະ ເຊົ້າສວຍແລງກໍເບິ່ງໄດ້. ເຂົາວ່າຕອນນັ້ນອ້າຍບໍ່ຖ່າຍ ອ້າຍບໍ່ຖ່າຍ ເຂົາເບິ່ງຄລິບເກົ່າ. ເຂົາເຈົ້າກໍເບິ່ງຄລິບເກົ່າ. ເຂົາແຊັດ ແມ່ນບໍ່? ໂດຍ. ຕ້ອງຂອບຄຸນ FC ຫຼາຍໆທຸກຄົນທຸກທ່ານເດີ ທີ່ຕິດຕາມ ຕິດຕາມຊີວິດນ້ອງໆ ລູກຫຼານທັງສາມຄົນ. ນັ້ນແຫຼະເນາະ ອັນນີ້ຄືຄວາມດີຄວາມຊອບ ເວລາເຂົາບໍ່ໄດ້ເບິ່ງ ເຂົາເຈົ້າກໍຄິດຮອດ ເຂົາເຈົ້າກໍເບິ່ງຄລິບເກົ່າ ອ້າຍບໍ່ໄດ້ມາເດ້. ໂດຍ ແມ່ນບໍ່? ດົນແລ້ວ ອ້າຍບໍ່ໄດ້ມາ. ດົນແລ້ວແມ່ນບໍ່? ຕັ້ງແຕ່ມາສົ່ງພຸ້ນເນາະ. ໂດຍ ຕັ້ງແຕ່ຫຼວງຕາ ຫຼວງຕາກັບ. ມື້ນັ້ນ ແລ້ວກໍບໍ່ໄດ້ມາຫານ້ອງໆ ຈົນມື້ນີ້ຈັ່ງມາເນາະ ກໍຍ້ອນຄວາມຄິດຮອດຄິດເຖິງ. ມາເບິ່ງລູກສາວແລ້ວເນາະ ລູກສາວສາມຄົນຢູ່ພີ້ເນາະ ບໍ່ໄດ້ມີໃຜຢູ່ນຳ. ສະບາຍດີຈ້າລຸງຕາ. ກໍເລີຍມາແວະມາຢ້ຽມຢາມຖາມຂ່າວເນາະ ເພື່ອຢາກໃຫ້ FC ທຸກຄົນຮູ້ວ່າ ຫຼັງຈາກທີ່ນ້ອງໆໄດ້ໄປທ່ຽວໄທແລ້ວ ກັບມາກະມີປະສົບການຫຼາຍຢ່າງເນາະ. ໂດຍ. ໄດ້ອີ່ຫຍັງແດ່ມາພັດທະນາ ມາພັດທະນາຊີວິດການເປັນຢູ່ ຮະ? ຍັງເລີຍ. ຍັງບໍ່? ໂດຍ. ບໍ່ ຄວາມໝາຍຄືແນວຄວາມຄິດຫັ້ນນະ ແບບເຮົາໄປເຫັນຮ້ານອາຫານ ເຮົາໄປເຫັນສະຖານທີ່ຕ່າງໆ ນັ້ນນີ້ ຖ້າເຈົ້າມີແນວຄິດແນວໃດ ແບບຢາກມາພັດທະນານ້ອງໆເອງ ເພື່ອໃຫ້ມັນດີຂຶ້ນກວ່າເກົ່າ ຄວາມຄິດຂອງນ້ອງໆຫັ້ນນະ. ຄິດຫຼາຍແລ້ວ. ຫຼາຍບໍ່? ໂດຍ. ຄິດແນວໃດແດ່? ຈົນເຈັບຫົວ. ເຈັບຫົວ. ຄິດແຕ່ວ່າຈະເຮັດຫຍັງບໍ່ໄດ້. ເອົາຄວາມຄິດ ເອົາຄວາມຄິດ ຄືສົມມຸດວ່າໃນອະນາຄົດນ້ອງໆຢາກເຮັດແບບນີ້ ໄປແບບນີ້ ສ້າງແບບນີ້. ຢາກເຮັດຟາມໄກ່. ເຮັດຟາມໄກ່. ໂດຍ. ເອົາ ເຮັດຫຍັງອີກ? ລ້ຽງໄກ່ ແລ້ວກໍໄຂ່ ຄ້າຂາຍໄຂ່ມັນ. ໂອ້ ຈະລ້ຽງໄກ່ເກັບໄຂ່. ໂດຍ. ແມ່ນບໍ່? ຄືຢູ່ບ້ານຫັ້ນແຫຼະ ເຂົາລ້ຽງໄກ່. ເຂົາລ້ຽງໄກ່ ແຕ່ຂາຍໄກ່ ໄຂ່ມັນທຸກວັນທຸກມື້. ໂອ້ ດຽວນີ້ຫັ້ນໃດ? ໂດຍ. ຢູ່ໃນບ້ານຫັ້ນໃດ? ໂດຍ. ເຂົາເຈົ້າຕ້ອງເປືອງຫົວອາຫານຕິ ມັນຈັ່ງໄດ້ໄຂ່? ກໍບໍ່ມີຫົວອາຫານກໍໄດ້ ບໍ່ມີຫົວອາຫານກໍໄດ້ ເພາະວ່າໃຫ້ແບບວ່າຄືໃຫ້ໄກ່ຫາປົກກະຕິກໍມີ. ແມ່ນ ເລີຍເກີດຈະມາອັບເມື່ອກີ້ ອັບກາຕູນ ປົກກະຕິກໍອົດ. ປົກກະຕິໄດ້ຕະຫຼອດບໍ່? ໂດຍ. ແຕ່ປົກກະຕິນີ້ໄກ່ເກັບໄຂ່ນີ້ລ້ຽງນີ້ ຄັນເຮົາບໍ່ມີຫົວອາຫານເກືອນີ້ ມັນຈະ ຄວາມໝາຍຄືມັນໄດ້ຢູ່ ແຕ່ວ່າມັນໄດ້ບໍ່ສົມບູນເນາະ. ບາງເທື່ອສອງມື້ສາມມື້ໄຂ່ເທື່ອໜຶ່ງ ແຕ່ຖ້າເຮົາເກືອຫົວອາຫານແລ້ວມັນຊິໄຂ່ທຸກມື້. ແຕ່ຖ້າສົມມຸດວ່າເຮົາ ອາຫານເຮົາພຽງພໍ ໜຶ່ງຮຳ ສອງມາເຮົາໄປເອົາອີ່ຫຍັງ ເອົາມັນຕົ້ນເນາະ ມາຕຳມາ ຫຼືວ່າເອົາບອນ ໃບບອນມາຕົ້ມ ມາຕົ້ມ ແລ້ວກໍເຮົາກໍມາປົນກັນກັບຮຳ ແລ້ວກໍມີເຂົ້າໄປ ປ່ຽນເຂົ້າໄປ ເຮົາກໍປະສົມກັນ ແລ້ວກໍຄຸກໃຫ້ເຂົ້າກັນ ຄົນໃຫ້ເຂົ້າກັນ ຕົ້ມຄັກແນ່ ແລ້ວກໍຕົ້ມເຂົ້າເຫຼືອເຂົ້າຫຍັງ ເຮົາກໍມາຕົ້ມໃຫ້ມັນກິນເຕັມອີ່ມ ມັນກໍໄຂ່ທຸກມື້ຄືກັນ. ແບບນັ້ນແຫຼະ ເພາະວ່າຄົນໃນບ້ານເຮັດ. ແມ່ນບໍ່? ໂດຍ. ນັ້ນແຫຼະ ມັນໄຂ່ທຸກມື້ເລີຍ. ລ້ຽງບໍ່ຈຳເປັນຕ້ອງລ້ຽງຫຼາຍເນາະ ຈັກຫ້າແມ່ ຫຼືວ່າ 10 ແມ່ກ່ອນເນາະ. ແຕ່ເຂົາວ່າມັນນະໄຂ່ເກີນກີ່ຕົວ ຫຼືວ່າບໍ່ມີຕົວຜູ້ຫຼືບໍ່? ມັນນະໄຂ່ 30 ຕົວ ແຕ່ 30 ຕົວ ແຕ່ມັນໄຂ່ບາງທີຮອດ 40 ມັນກໍມີ 40 ໜ່ວຍ. ແລ້ວກະຟາມໄກ່ ເຮົາເຮັດແບບທຳມະດາ ເຮັດແບບທຳມະຊາດ ແບບທົ່ວໄປ ຄວາມໝາຍຄືເຮົາບໍ່ມີເຄື່ອງມືອຸປະກອນທີ່ຄົບຖ້ວນ ເຮົາກໍເອົາໄມ້ ແລ້ວກໍຕັດໄມ້ໄຜ່ໄມ້ຫຍັງກໍໄດ້ ມາສານເນາະ ສານໃຫ້ເປັນຝາກໍໄດ້ເນາະ ຫຼືວ່າຈະເອົາເປັນລຳກໍໄດ້ ເຮັດມາລຽນໆ ຖີ່ໆ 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 ເຫຼັກຕະປູຕອກເນາະ ຫຼັງຄາກໍເຮົາໄປຊື້ສັງກະສີມາມຸງ ເຮົາເຮັດແບບປະຢັດປະຢັດ ແລ້ວກໍບ່ອນໃນມັນເກີດໄຂ່ເກີດຫຍັງ ເຮົາກໍສານແຫຼະເນາະ ສານເຮັດເປັນ ເຂົາເອົາ ອັນນັ້ນເລີຍ ເຂົາເອົາອີ່ຫຍັງມັນບໍ່ໂຊະ ອີ່ຫຍັງ ອີ່ຫຍັງເອີ້ນພາສາລາວບໍ່ຮູ້ ບໍ່ຮູ້ວ່າ ແນວວ່ານ້ອງນະ ເຮັດເຂົ້າປັ້ນແລ້ວ ເຂົ້າ ປັ້ນເຂົ້າ ເຂົ້າແລ້ວ ເຂົ້ານານັ້ນແຫຼະ ອີ່ຫຍັງເອີ້ນ ອັນນັ້ນແຖວນັ້ນ ປັ້ນເຂົ້ານາ ອີ່ຫຍັງ ອີ່ຫຍັງຈະ ພາສາລາວບໍ່ຮູ້ ອັນນີ້ຕາໜ້ານີ້ ບໍ່ແມ່ນ ບ່ອນນັ້ນນ້ອງໃສ່ຢູ່ ຕີນນະ ຕີນຕົ້ນໄມ້ເດ້ ຕີນຕົ້ນໄມ້ ແນວໃສ່ຢູ່ຕີນຕົ້ນໄມ້ ໂອ້ ເຟືອງ ແມ່ນ ເຟືອງຫັ້ນແຫຼະ ກໍແນວມັນກໍຮອງໄຂ່ເດ້ຊະ ເວລາມັນໄຂ່ຕົກປຸກລົງກໍມັນກໍບໍ່ແຕກ ແມ່ນແລ້ວວ່າ ໂດຍ ອັນນັ້ນເຂົາເອີ້ນເຟືອງເນາະ ເຟືອງ ອັນນັ້ນເຟືອງເຂົ້າ ບ້ານນອກເຊາະ ເຊາະ ໂດຍ ເຊາະ ທາງນີ້ເຟືອງ ພີ່ນ້ອງເນາະ. ເອົາ ອັນນີ້ກໍນັ່ງລົມກັນ ພີ່ນ້ອງເນາະ ເລົ່າປະສົບການຕັ້ງແຕ່ໄປໄທ ກັບມາ ແລ້ວເພິ່ນກໍໄດ້ບັນຍາຍຫຼາຍເລື່ອງລາວເລີຍ ບໍ່ວ່າຈະເປັນເລື່ອງຄອບຄົວເນາະ ພໍ່ເຖົ້າ ພໍ່ຕາ ແມ່ນາຍ ຫຶງແມ່ເຖົ້າແດ່ ແລ້ວກໍເວົ້າເລື່ອງປະທັບໃຈໄປທ່ຽວປະເທດໄທ ສິ່ງທີ່ນ້ອງໆປະທັບໃຈທີ່ສຸດ ກໍຄືທຸກໆທີ່ ທຸກສະຖານທີ່ ໂດຍສະເພາະແມ່ນທາງພະພຸດທະສາສະໜາ ກໍຄືທາງວັດວາອາຮາມ ກໍຄືສິ່ງທີ່ນ້ອງໆໄດ້ໄປແລ້ວເກີດຄວາມປະທັບໃຈ ແລ້ວມີຄວາມສຸກທຸກໆຄັ້ງ ທຸກໆເທື່ອທີ່ໄດ້ເຂົ້າວັດເນາະ ແລ້ວກໍບໍ່ໄດ້ຜິດຮີດຜິດຄອງອີ່ສັງເນາະ ໂດຍ ທາງຜີທາງສາງທາງຫຍັງຕ່າງໆເນາະ ແລະພິເສດກໍຄືທາງຫຼວງຕາເພິ່ນກໍໄດ້ມາເນາະ ມາ ຄັນຊິວ່າແລ້ວກໍມາສ້າງ ຫຼືວ່າມາເຮັດ ເຮັດພິທີຂຶ້ນບ້ານໃໝ່ໃຫ້ສາມສາວ ໃຫ້ເປັນສິລິມົງຄຸນ ໂດຍ ໃຫ້ບ້ານນີ້ ນີ້ເນາະ ໃຫ້ບ້ານນີ້ນີ້ຢູ່ແນວນີ້ ມີແຕ່ຮັ່ງແຕ່ມີ ແຕ່ລ່ຳແຕ່ລວຍ ໂດຍ ມີແຕ່ຄວາມສຸກເນາະ ຜີບໍ່ມາຜ່ານ ມານບໍ່ມາບຽດ ຢູ່ບ່ອນນີ້ແມ່ນບ່ອນດິນດຳນ້ຳຊຸ່ມນີ້ເນາະ ເຮືອນຊານນີ້ ໃຜມາຢູ່ ໃຜມາສ້າງມາສາຢູ່ນີ້ ກໍມີແຕ່ຈະເລີນຮຸ່ງເຮືອງເນາະ ເພາະບໍ່ແມ່ນທຳມະດາເດ້ເນາະ ພະເກຈິຊື່ດັງຈາກປະເທດໄທພຸ້ນເດ້ເນາະ ຈາກຕ່າງປະເທດໄທ ຈາກຕ່າງແດນພຸ້ນເດ້ ມາເຮືອນນ້ອງໆນີ້ ມາເຮັດພິທີດັ່ງກ່າວຂຶ້ນບ້ານໃໝ່ ຖືວ່ານ້ອງໆໂຊກດີທີ່ສຸດ. ໂດຍ ໂຊກດີແຮງ ໂຊກດີແຮ ງ ແລ້ວກໍບໍ່ມີໃຜໂຊກດີສ່ຳນີ້ ຖ້າເຈົ້າຈົ່ງພູມໃຈເດີ. ໂດຍ. ທີ່ມີມື້ນີ້ເນາະ ແລ້ວກໍເຮັດໃຫ້ພວກນ້ອງນີ້ມີຢູ່ມີກິນ ມີທຸກສິ່ງມີທຸກຢ່າງເນາະ. ໂດຍ. ເອົາ ໂອເຄ ອັນນີ້ມານັ່ງລົມກັນກໍຈົນ 30 ກວ່ານາທີແລ້ວພີ່ນ້ອງເນາະ ອັນນີ້ກໍນີ້ແຫຼະ ດົນໆເທື່ອຈັ່ງໄດ້ມາເຈີກັນ ກໍເອົາໃຫ້ມັນເຕັມອີ່ມໄປເລີຍ ເພື່ອໃຫ້ FC ຫາຍຄິດຮອດຄິດເຖິງ ຈັກໜ້ອຍຈັກມື້ໃດອີກຊິໄດ້ມາຫານ້ອງເພິ່ນອີກເນາະ. ເອົາ. ມາອີກ ມາຕະຫຼອດ. ມາຕະຫຼອດຄືເກົ່າເນາະ ຄິດຮອດຄິດເຖິງມາ. ຕອນນັ້ນນ້ຳເຊລົງກະໄປຫາປາ. ນີ້ເນາະ ນີ້ແຫຼະຄືຈຸດໄຮໄລຈຸດເດັ່ນເລີຍເນາະ ເວລານ້ຳເຊລົງແລ້ວ ຖ້າເຮົາຊິໄປຫາປູຫາປາຫາໄຂ່ນີ້. ຕອນກາງຄືນ ຕອນກາງຄືນນະ ເຂົາວ່າໄປຊ່ອນແຍງໄດ້ປາ. ໄດ້ບໍ່? ໄດ້ຫຍັງໂດນຣັງ. ຣັກບໍ່? ຣັກບໍ່? ຣັງ. ໂອ້ ເລີ່ມໄດ້ແລ້ວເນາະ ເລີ່ມມີແລ້ວເນາະ. ໄດ້ຫຼາຍ. ໄດ້ຫຼາຍບໍ່? ກາງຄືນ. ໂອ້ ອາຍາຂະໜາດລະປານັ້ນ ແຊບເດ້ປານັ້ນເນາະ. ອ້າຍເອີ້ນປາຫຍັງ? ເພິ່ນຕ້ອງເອີ້ນຣັງ. ຫຍັງເນາະ ລືມລະ ລືມລະ. ມີອີ່ຫຍັງຫຼາຍ ຫຼາຍ ຫຼາຍປີ ປາມີປາກສອງຂັ້ນກໍມີ. ປາດູດຝຸ່ນບໍ່ຈັກ ປາຫຍັງບໍ່ຈັກເນາະ ປາຫີນ ປາຫຍັງນີ້ແຫຼະ ມີຫຼາຍຢ່າງເນາະ. ປາຫຍັງກໍປາ ມື້ໜ້າມາຊິມານອນພີ້. ໂດຍ. ແລ້ວກາງຄືນແລ້ວເຮົາໄປເຮັດຄລິບ ໄປຊ່ອນປູຊ່ອນປາເນາະ. ໂດຍ. ຊວນນາຍບ້ານ ຊວນຄົນໃນບ້ານໄປ. ໄປກັບຊ່າງ ໄດ້ຫຼາຍຄືກັນ. ໄດ້ຫຼາຍບໍ່? ໂດຍ. ໂອເຄພີ່ນ້ອງເນາະ ເອົ້າ ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ ທາງເຮົາຂໍລາໄປກ່ອນເດີ ສະບາຍດີ. ສະບາຍດີ ບາຍບາຍ.